ນີ້ກໍຈະເປັນກິດຈະກຳການແຂ່ງຂັນຂອງນ້ອງນັກຮຽນ ທີ່ໂຮງຮຽນປະຖົມສົມບູນ ບ້ານສີບຸນເຮືອງ ເມືອງພີນ ເຊຍທະມວກ ພີ່ນ້ອງເອີຍ. ຖືວ່າເພິ່ນຈັດຂຶ້ນໃນງານຊົມເຊີຍວັນທີ 7 ຕຸລາ ວັນຄູແຫ່ງຊາດ ກໍຈະມີການແຂ່ງຂັນຫຼາຍຄົນ ແຕ່ຄາວຍັງນ້ອຍ ຜູ້ໃດກໍຄືຊິເຄີຍໄດ້ຮູ້ໄດ້ເຫັນແລ້ວເນາະ ພີ່ນ້ອງເນາະ ໄດ້ຫຼິ້ນແຕ່ຄາວເຂົ້າໂຮງຮຽນປະຖົມວ່າຊັ້ນຊະ ຍ້ອນອະດີດຄືນຫຼັງ. ນີ້ກໍ ມື້ນີ້ກໍຖືວ່າບ່າວຄູນກໍໄດ້ມາຮ່ວມງານ ເພິ່ນກໍເລີຍມີໂອກາດໄດ້ບັນທຶກພາບໃຫ້ພີ່ນ້ອງ FC ທີ່ເບິ່ງໃນຊ່ອງບ່າວຄູນໄດ້ຮັບເບິ່ງຮັບຊົມ ພີ່ນ້ອງເອີຍ. ນີ້ກໍຈະເປັນການແຂ່ງອົມນ້ຳໃສ່ແກ້ວ ພີ່ນ້ອງ ຜູ້ໃດຊິໄດ້ເຕັມແກ້ວກ່ອນ. ຖືວ່າກະຕິກາກະຖືວ່າກຳມະການເປັນຜູ້ເປົ່າຫວີດ ແລ້ວກໍຖືວ່າເລີ່ມອອກ ແຕ່ວ່າເອົາມືຂັດຫຼັງ ພີ່ນ້ອງ ອົມເອົານ້ຳຢູ່ພຸ້ນແຫຼະ ຢູ່ຊາມທາງເບື້ອງນັ້ນພຸ້ນແຫຼະ ມາໃສ່. ຜູ້ໃດຊິມາເທົ່າໃດຖ້ຽວ ຫຼາຍຖ້ຽວເທົ່າໃດກໍແລ້ວແຕ່ ຂໍແຕ່ໃຫ້ມືຂັດຫຼັງວ່າຊັ້ນຊະ ພີ່ນ້ອງເອີຍ. ຜູ້ໃດເຕັມກ່ອນກໍຖືວ່າຊະນະ. ນີ້ກໍຈະເປັນການລະຫຼິ້ນຂອງນ້ອງນັກຮຽນໂຮງຮຽນປະຖົມ ຫຼືວ່າຊັ້ນປະຖົມ ກໍຈະແມ່ນແຕ່ລະລຸ້ນແຕ່ລະສະໄໝກໍຊິພໍ້ໝົດແຫຼະ ພີ່ນ້ອງເນາະ. ລຸ້ນຄົນນັກຮຽນລຸ້ນລາວຄາວດຽວກັບບ່າວຄູນນີ້ກໍຊິມີ ຖືວ່າຕົກມາຮອດປັດຈຸບັນນີ້ກໍຍັງມີໃນໂຮງຮຽນ ບັນດາຄູອາຈານເພິ່ນກໍຍັງນຳໃຊ້ຢູ່ ການຫຼິ້ນປະເພດນີ້ວ່າຊັ້ນຊະ ພີ່ນ້ອງເອີຍ. ກໍມີຫຼາກຫຼາຍກິດຈະກຳ ບ່າວຄູນກໍຈະໄດ້ອັບລົງໃຫ້ພີ່ນ້ອງ FC ໄດ້ເບິ່ງ ຍັງມີຫຼາຍ ບໍ່ວ່າຊິເປັນການຟ້ອນ ການລຳ ການແລ່ນເປັດແຂ່ງກັນ ແລ້ວກໍການຟ້ອນ ສິລະປະດົນຕີຂອງນ້ອງນັກຮຽນຫຼານ້ອຍ ທີ່ໂຮງຮຽນປະຖົມສົມບູນສີບຸນເຮືອງ ກໍຍັງມີຫຼາຍໆຄລິບ. ກໍຢ່າລືມຝາກກົດໄລກົດແຊຊ່ອງບ່າວຄູນແດ່ເດີ ພີ່ນ້ອງເດີ. ຜູ້ໃດທີ່ເຂົ້າມາເບິ່ງ ບັນດາຄູອາຈານ ກໍຖືວ່າຂໍອວຍໄຊໃຫ້ພອນບັນດາຄູອາຈານທົ່ວປະເທດລາວວ່າຊັ້ນຊະ ພີ່ນ້ອງເອີຍ ຈົ່ງມີສຸຂະພາບເຂັ້ມແຂງ ເນື່ອງໃນໂອກາດວັນທີ 7 ຕຸລາ ເປັນວັນຄູແຫ່ງຊາດ ຖືວ່າຄົບຮອບ 31 ປີແລ້ວປີນີ້. ກໍໃນພາບທີ່ບ່າວຄູນບັນທຶກນີ້ກໍຈະເປັນວັນທີ 3 ພີ່ນ້ອງ ເພາະວ່າທາງໂຮງຮຽນເພິ່ນກໍໄດ້ຈັດຂຶ້ນກ່ອນ ທາງຄະນະອຳນວຍການເພິ່ນກໍໄດ້ໂອ້ລົມ ກໍເລີຍຖືວ່າຈັດຂຶ້ນກ່ອນ ແລ້ວກໍໄດ້ເຊື້ອເຊີນເອົາທັງພໍ່ແມ່ປະຊາຊົນ ສະມາຄົມພໍ່ແມ່ນັກຮຽນເຂົ້າຮ່ວມໃນງານກິດຈະກຳ. ເພິ່ນກໍຈະມີການມອບຂອງຂວັນໃຫ້ນັກຮຽນ ນັກຮຽນມອບຂອງຂວັນໃຫ້ຄູອາຈານ ມອບຂອງຂວັນໃຫ້ພະນັກງານບຳນານ ຄູບຳນານ. ກໍຖືວ່າມີຫຼາກຫຼາຍກິດຈະກຳໃນໂຮງຮຽນປະຖົມສົມບູນສີບຸນເຮືອງ ພີ່ນ້ອງ. ຖືວ່າປີນີ້ເພິ່ນກໍຈັດຂຶ້ນ ກໍຖືວ່າມ່ວນຊື່ນພໍສົມຄວນ ໃຫ້ບັນດານ້ອງນັກຮຽນໄດ້ມີການແຂ່ງຂັນສ້າງສຳພັນທະໄມຕີ ຫຼິ້ນກິລາ ແຂ່ງຂັນກັນຫຼາຍຢ່າງ ພີ່ນ້ອງເອີຍ. ກໍຖືວ່າມາຮອດນີ້ ຝາກໄວ້ນະ ພີ່ນ້ອງເອີຍ. ໄປກັນລະ ພໍ້ກັນໃໝ່ຄລິບໜ້າ.